ນີ້ເດີ ໄປເບິ່ງໃນເຟສບຸກມັນເດີ. ອັນນີ້ແຫຼະພີ່ນ້ອງ ມັນຕັ້ງພັກການເມືອງ ມັນເປັນຕົວແທນພັກການເມືອງ ແນວລາວສ້າງຊາດ ແຕ່ທີ່ຈິງແລ້ວເປັນແນວລາວມ້າງຊາດ ເປັນພາທີຄອມມິວນິດທີ່ມາຕັ້ງເຄື່ອນໄຫວໃນອາເມລິກາ. ລັດຖະບານລາວແຕ່ງຕັ້ງມັນໂດຍຕົງ ມັນປະກາດກັນອອກມາ ແລ້ວມັນກໍອາໄສບາຍລໍອາເມລິການີ້ແຫຼະ ສຳລັບຄຸ້ມກະລາຫົວມັນ. ແຕ່ຈະຄຸ້ມໄດ້ບໍ່? ຖ້າມີການຟ້ອງຮ້ອງແລ້ວຄຸ້ມມັນບໍ່ໄດ້ດອກ ເພາະມັນເຄື່ອນໄຫວ ຖ້າເຄື່ອນໄຫວການເມືອງຂອງລາວແດງ ທູດມັນຖືກຕ້ອງ ທູດມັນຢູ່ໄດ້ ແຕ່ຢູ່ໃນສະຖານທູດ. ດັ່ງນັ້ນພີ່ນ້ອງ ໃນເມື່ອຄົນພວກນີ້ມາເຄື່ອນໄຫວຫຼອກລວງ ຮິບເຮີມເງິນຄຳ ຫຼືວ່າຫຼອກລວງດ້ານອື່ນ ຫຼືວ່າຂໍການຊ່ວຍເຫຼືອຈາກລັດຖະບານອາເມລິກາ ເຂົາບໍ່ຮູ້ຈັກ ເຂົາບໍ່ເຂົ້າໃຈວ່າມັນເປັນອັນຕະລາຍຕໍ່ຄົນລາວນອກ ເຂົາບໍ່ຮູ້ຈັກມັນເປັນການແຊກແຊງ. ເຮົາເປັນວິກຕິມຈາກລະບອບຄອມມິວນິດ ເຮົາເປັນຄົນເອັກຊາຍ ເຫັນບໍ່? ອາໄຊລັມ ເຫັນບໍ່? ເຮົາເປັນຄົນອາໄຊລັມ ນີ້ແຫຼະພີ່ນ້ອງ. ດັ່ງນັ້ນ ຫຼາຍຄົນອາດຈະລືມ ເນື່ອງຈາກວ່າມັນ 40 ປີມາແລ້ວ. ໃນປັດຈຸບັນນີ້ ໃນປັດຈຸບັນນີ້ ເຂົາຄິດວ່າອາເມລິກາຕາບອດຫູໜວກ ເຂົາຄິດວ່າຄົນລາວໃນຕ່າງປະເທດ 7-8 ແສນຄົນໃນອາເມລິກາ ພາກັນບໍ່ສົນໃຈການບ້ານການເມືອງ ເຂົາກໍເລີຍສວຍໂອກາດ ເຂົາກໍເລີຍໃຊ້ໂອກາດນີ້ເຂົ້າໄປຫາລັດຖະບານອາເມລິກາ ໃຫ້ຊ່ອຍລັດຖະບານລາວ ແຕ່ອີຕາທຳຕັດງົບປະມານໃນນີ້. What was their name? Please provide their name and address. ເອົາໃຫ້ແລ້ວເດ້ ຄຳຜຸຍ ມະນີແສງ ຢູ່ໃນເຟສບຸກ ກໍໄປເບິ່ງເອົາ ມັນຢູ່ລັດວິຊິຕາ ກໍເວົ້າເທົ່ານັ້ນແຫຼະເດ້. ຄົ້ນຄວ້າເອົາຊິຍາກຫຍັງ ພວກທີ່ກັບຄືນໄປລາວນັ້ນ ໄປຫາບັກຫ້ຽມບັກທູດນີ້ນະ ຄືໄປໂຄສະນາຊວນເຊື່ອ ແລ້ວກໍເຂົ້າໄປວົນຢູ່ໃນວັດວິຊິຕານັ້ນ. ບັກນີ້ແຫຼະ ຮູບມັນຂ້າພະເຈົ້າກໍເອົາລົງເຟສບຸກ ແລະ ເອົາລົງຢູທູບແລ້ວ ພວກທ່ານກໍໄປເບິ່ງເອງ ໄປເບິ່ງເອງ. ນີ້ແຫຼະ ດັ່ງນັ້ນພີ່ນ້ອງ ນັ້ນນະ ພວກທ່ານເຫັນແລ້ວຄວາມເຫຼົ່ານີ້ ເຫັນແລ້ວຄວາມຈິງ ພວກທ່ານຈັດການມັນໄດ້ໃນອາເມລິກາ ຟ້ອງໄດ້ພີ່ນ້ອງ ສອບສວນໄດ້ພີ່ນ້ອງ ລວມໂຕກັນໃຫ້ເປັນປຶກແປ່ນແໜ້ນໜາ ແລ້ວກໍຈັດການໄດ້. ຖ້າຂ້າພະເຈົ້າຢູ່ອາເມລິກາ ຂ້າພະເຈົ້າຈັດການ ຢູ່ນີ້ຂ້າພະເຈົ້າຈະເຮັດໜ້າທີ່ຂ້າພະເຈົ້າ ຂ້າພະເຈົ້າຈະຣີພອດໄປຫາເຈົ້າໜ້າທີ່ ແລ້ວກໍຕິດຕາມ ຂ້າພະເຈົ້າເອົາເວລາທູດມັນມາ ດຽວນີ້ເຂົາກໍຮູ້ແລ້ວແຫຼະ ມັນຄ່ອຍໆອ່ອນລົງ ຄົນລາວກໍຕາສະຫວ່າງຂຶ້ນຢູ່ນີ້ນະ ເພາະຂ້າພະເຈົ້າເວົ້າທຸກມື້. ຄົນລາວໃນເມືອງນີ້ເລີ່ມເຂົ້າໃຈ ເລີ່ມຮູ້ຈັກວ່າໃຜເປັນໃຜ ເພາະວ່າແຕ່ກ່ອນເຂົາບໍ່ສົນໃຈ ຄັນເວົ້າເລື່ອງບ້ານເລື່ອງເມືອງນີ້ ຮິ ຮິ ຄົນລາວເດ້ ຄັນເວົ້າເລື່ອງມ່ວນນີ້ ປະໂທ້ ກໍບໍ່ຕິດອກ ເຮົາບໍ່ຕິກັນ ແຕ່ວ່າເຂົາຕ້ອງເບິ່ງໃຫ້ມັນກວ້າງໄກ ຄົນຕ້ອງມີສາຍຕາກວ້າງໄກ ຄົນຕ້ອງມີສະຕິປັນຍາ. ດັ່ງນັ້ນ ບັກອຸດົມ ຊານຸວົງ ກໍຢູ່ໃນເຟສບຸກ ມັນກໍອອກວ່າຕັ້ງ organization ແລ້ວກໍເອົາໂລໂກ້ຂອງລາວແດງ ພວກແນວລາວສ້າງຊາດນະມາໃສ່ ແລ້ວມັນກໍວ່າເຮັດຂະບວນການ ຊິໄປຊ່ອຍພວກທີ່ຖືກໄລ່ກັບບ້ານ ມັນຕັ້ງຂະບວນການ ແລ້ວມັນກໍເປັນຕົວແທນແນວລາວສ້າງຊາດ ເປັນຕົວແທນປະສານງານກັບລັດຖະບານ ຫຼອກລວງລັດຖະບານອາເມລິກາ ລືມທີ່ມາຂອງມັນເອງ ວ່າມັນມາໄດ້ຈັ່ງໃດມາອາເມລິກາ ສາເຫດທີ່ມັນມາອາເມລິກາຍ້ອນຫຍັງ? ພວກທ່ານຢ່າລືມ ອາເມລິກາກ່ອນເຂົາຊິຮັບຄົນໃດຄົນໜຶ່ງມາຢູ່ໃນປະເທດອາເມລິກາ ເຈົ້າຕ້ອງມີເຫດຮ້ອນ ເຈົ້າຕ້ອງມີເງື່ອນໄຂ, ເຈົ້າຕ້ອງເຊັນໃສ່ INS ເຫັນບໍ່? ໃສ່ INS ກ່ອນຈະໄດ້ມາອາເມລິກາ, ກ່ອນຈະເປັນ immigration ເຈົ້າຕ້ອງໜີໄພການເມືອງ, ເຈົ້າຕ້ອງມີບັນຫາໃນປະເທດເຈົ້າ. ຖ້າເຈົ້າບໍ່ມີບັນຫາໃນປະເທດເຈົ້າ, ເຈົ້າເຂົ້າອາເມລິກາບໍ່ໄດ້. ນັ້ນແຫຼະ ອັນນັ້ນແຫຼະ ໄປເບິ່ງເຟສບຸກມັນໂລດ. ມັນຢູ່ລັດວິຊິຕາ ຂຽນລາຍລະອຽດໃຫ້ໝູ່ເຫັນເບິດທຸກຄົນ ທ່ານເຄຊີ ເຂົາຈະໄດ້ຄອນແນັກເຂົ້າໄປ, ເຂົາຈະໄດ້ເຂົ້າໄປບອກລັດຖະບານ, ເຂົາຈະໄດ້ເອົາຮູບເອົາຮອຍໄປແຈ້ງລັດຖະບານ. ບັກນີ້ມັນໄປຕັ້ງແຕ່ສະໄໝບັກຫ້ຽມພຸ້ນ, ມັນທ່ຽວໄປທ່ຽວມາ, ທ່ຽວໄປທ່ຽວມາ, ຈົນລັດຖະບານລາວແຕ່ງຕັ້ງມັນເປັນຫົວໜ້າແນວລາວສ້າງຊາດຢູ່ໃນອາເມລິກາ. ຖາມວ່າ ມັນມີສິດບໍ່? ມັນລີກັລບໍ່? ກັບການເຄື່ອນໄຫວທາງການເມືອງ, ແຊກແຊງກິດຈະການໃນສັງຄົມລາວໃນຕ່າງປະເທດ, ແຊກແຊງປະເທດອາເມລິກາ, ເປັນນັກສືບສອດແນມໃຫ້ລັດຖະບານລາວ, ແລ້ວກໍຂົ່ມຂູ່ຄົນລາວທີ່ຢູ່ໃນຕ່າງປະເທດໃນອາເມລິກາ. ຖ້າຜູ້ໃດໄປຕໍ່ຕ້ານລັດທິຄອມມິວນິດ, ມັນຈະສົ່ງຄົນໄປນຳເກັບ ແບບຢູ່ກັບປະເທດຝຣັ່ງເສດ, ແບບເຫດການທີ່ຂຶ້ນກັບໂຈເຊັບ. ແລ້ວມັນກໍຂຽນຂົ່ມຂູ່ຂ້າພະເຈົ້າໃນການາດາອີກ ພີ່ນ້ອງ. ວ່າລູກນ້ອງມັນໃນການາດາຊິມາຈັດການຂ້າພະເຈົ້າ. ທະຫານລາວ, ຕຳຫຼວດລາວທີ່ຮັບໃຊ້ເປັນໝາພັນໃຫ້ລາວແດງນັ້ນ ກໍຂຽນແບບນັ້ນກັນໝົດ. ດັ່ງນັ້ນ ພວກແນວລາວສ້າງຊາດຢູ່ນີ້ ກໍເປັນຕົວອັນຕະລາຍ, ເປັນຕົວໝາພັນ, ເປັນຕົວຊື້ຈ້າງຈອບອອຍໃຫ້ຄົນລາວທຳລາຍກັນເອງ. ຜິດກົດໝາຍປະເທດການາດາ, ຜິດກົດໝາຍອາເມລິກາໃນການຂົ່ມຂູ່ພີ່ນ້ອງ. ນີ້ ເປັນກົດໝາຍທີ່ຂົ່ມຂູ່ ເມີນັສ, ເມີນັສ ເຂົາຮ້ອງວ່າເມີນັສ ພີ່ນ້ອງ. ອັນນີ້ແມ່ນ dangerous menace ນີ້ນະ ຂົ່ມຂູ່ ເຫັນບໍ່ລະ? ແລ້ວພວກທ່ານຕ້ອງໃຊ້ກົດໝາຍໂຕນີ້ຢູ່ຝຣັ່ງເສດຄືກັນ. ພວກທ່ານຢ່າຢຸດ ຢ່າຢ່ອນ. ພວກທ່ານຢ່າໃຈອ່ອນແອ. ພວກທ່ານຢ່າເປັນຂີ້ກະເດືອນ. ພວກທ່ານຢ່າເປັນບົ້ງກື. ຢ່າເປັນກິ້ງກື. ຄົນເຮົານີ້ຕ້ອງເປັນຄົນ. ຄັນຊິສຸດ ຂີ້ຮ້າຍສຸດກໍໃຫ້ເປັນເໝັ້ນ. ໃຫ້ກາຍເປັນເໝັ້ນ. ທຳໜ້າທີ່ເປັນເໝັ້ນ. ໂຕນ້ອຍໆ ແຕ່ວ່າສາມາດຈັດການກັບເສືອໄດ້. ຄຳພູຍ go is recruit Lao people to return their motherland Laos. ແມ່ນ. ອັນນີ້ການໂຄສະນາຊວນເຊື່ອ ແລະ ພ້ອມດຽວກັນນັ້ນກໍຈັດຊ່ອງໂຫວ່ ທີ່ຄົນລາວມີຊ່ອງໂຫວ່ ໄປເປັນເຫຍື່ອໃຫ້ມັນ, ໄປເປັນຄົນສະໜັບສະໜູນມັນ, ແລ້ວກໍທຳລາຍແນວຄວາມຄິດຂອງອາເມລິກາດັ້ງເດີມ. ອັນນີ້ມັນຕົງກັນຂ້າມ, ອັນນີ້ມັນເປັນສະປາຍ, ອັນນີ້ມັນເປັນ ເຂົາຮ້ອງວ່າ ພວກນັກສືບສອດແນມ. ສະບາຍດີ ອຸ່ນແກ້ວ. ທ່ານອຸ່ນແກ້ວຕ້ອງຈັດການຄືກັນ, ຕ້ອງລາຍງານ, ຕ້ອງເວົ້າຄວາມຈິງ. ຢ່າປິດບັງຄວາມຈິງທີ່ມັນເກີດຂຶ້ນນີ້ນະ. ພວກເຄື່ອນໄຫວໃນຕ່າງປະເທດນີ້ ມີບາງຄົນວ່າບໍ່ເປັນຫຍັງກັບເຮົາດອກ ເພິ່ນວ່າ. ພວກທ່ານຄິດເບິ່ງ, ວັດວໍຊິງຕັນຜິດກັນບໍ່ຢຸດບໍ່ເຊົາຍ້ອນຫຍັງ? ວັດແຕ່ລະວັດຜິດກັນບໍ່ຢຸດບໍ່ເຊົາຍ້ອນຫຍັງ? ຍ້ອນລາວແດງເຂົ້າໄປແຊກແຊງ. ໃນປະເທດການາດາກໍມີບັນຫາມາຕະຫຼອດ. ຕັ້ງແຕ່ຂ້າພະເຈົ້າມາຢູ່ນີ້ ມີບັນຫາຫ້າຄັ້ງ ພີ່ນ້ອງ. ສະບາຍດີນ້ອງລັດດາວັນ. ມີບັນຫາຫ້າຄັ້ງ ຕັ້ງແຕ່ຕັ້ງວັດຕັ້ງວາຂຶ້ນມາ, ຕັ້ງແຕ່ສ້າງສັງຄົມລາວຂຶ້ນມານີ້ ຜິດກັນມາຕະຫຼອດ. ທຸກຄັ້ງທີ່ມີບັນຫາ ມີຂ້າພະເຈົ້າເຂົ້າໄປແກ້ບັນຫາຢູ່ນັ້ນ. ຖ້າບໍ່ມີຂ້າພະເຈົ້າ ເຂົາກໍລູບດັງໄປເລີຍ, ເຂົາຈູງໄປເລີຍ, ເຂົາສົນເຂົາຄືຄວາຍ ເຂົາຈູງໄປເລີຍ. ເຂົາວ່າເຮົາໂງ່, ເງິນເຮົາກໍໄປໃຫ້ເຂົາ, ທານໃຫ້ເຂົາ, ສຸດທ້າຍແລ້ວເຂົາກໍສວຍໂອກາດ. ແຕ່ວ່າຍ້ອນຂ້າພະເຈົ້າ vigilant ພີ່ນ້ອງ, ຍ້ອນຂ້າພະເຈົ້າບໍ່ລົດລະ, ຍ້ອນຂ້າພະເຈົ້າຕິດຕາມ ຕັ້ງແຕ່ອາຍຸຂ້າພະເຈົ້າຍັງນ້ອຍ, ອາຍຸ 40 ປາຍປີ, ຂ້າພະເຈົ້າຕັ້ງໃຈ ເບິ່ງສັງຄົມລາວຢູ່ໃນປະເທດອັນນີ້ ແມ່ນຫຍັງມາຈາກຕ່າງປະເທດ ແມ່ນຫຍັງມາຈາກທີ່ອື່ນ ເຂົ້າມາແຊກແຊງສັງຄົມລາວຢູ່ນີ້ ຂ້າພະເຈົ້າຈະຕິດຕາມ. ຂ້າພະເຈົ້າເຂົ້າໄປພົບລັດຖະບານການາດາ ຂ້າພະເຈົ້າໄປລາຍງານ CSC ເຂົາບອກວ່າ ດຽວນີ້ພວກໜຶ່ງເຂົາຈັບໄປແລ້ວ. ເຂົາຈັບໃຜ? ຕອນສະໄໝມັນຕັ້ງຢາເສບຕິດ ນາຍພົນແຈ້ງ ເຂົາຈັບນາຍພົນແຈ້ງ ພີ່ນ້ອງ ຄາວນັ້ນ ແລ້ວເຂົາກໍເອົາໃຜໄປແລກ? ແລ້ວເຂົາກໍຍື່ນເງື່ອນໄຂຂໍແລກ ຂໍປະຕິຮູບປະເທດ ແຕ່ສຸດທ້າຍກໍບໍ່ປະຕິຮູບໄປຮອດໃສ. ຂ້າພະເຈົ້າໄຊຊະນະຫຼາຍຄັ້ງ ພີ່ນ້ອງ ກັບລັດຖະບານການາດາ ລັດຖະບານລາວນີ້ນະ ເຂົາເອົາເງິນໃຫ້ 10 ລ້ານ ຂ້າພະເຈົ້າໄປຕໍ່ສູ້ເອົາຄືນມາໄດ້ 6 ລ້ານ ມັນຈ່າຍໄປແລ້ວ 4 ລ້ານ ໃນລັດຖະບານຮາເປີ ພີ່ນ້ອງ. ຂ້າພະເຈົ້າຕໍ່ສູ້ໃນລັດຖະບານ ໃນສະໄໝລັດຖະບານຊັງເກຣຈຽງ ໃນລັດຖະບານລັດຖະມົນຕີອັງເດຣ ໂອຍແລັດ ຄາວນັ້ນ ຂ້າພະເຈົ້າກໍເຂົ້າໄປພົບ. ມາຄັ້ງນີ້ພີ່ນ້ອງ ມາລັດຖະບານຕຣູໂດນີ້ ເຂົາກໍແຊກແຊງມາອີກ ມາຂໍເງິນຕຣູໂດໄປສ້າງເມືອງລາວອີກເດ້. ຕຣູໂດກໍເບິ່ງເມືອງລາວ ເອີ ຖືກໆ ກໍເອົາເງິນໃຫ້ພວກລີງອັນນີ້ ພວກບັກໜ້າຈືດນີ້ໄປອີກ ພີ່ນ້ອງ. ນີ້ແຫຼະ ພວກເຂົາບໍ່ຢຸດບໍ່ເຊົາ. ແມ່ນແລ້ວ ເຂົາແອັກທີບ ເຂົາບໍ່ຢຸດບໍ່ເຊົາ. ເຂົາບໍ່ຫຼາຍຄົນ ແຕ່ເຂົາບໍ່ຢຸດບໍ່ເຊົາ. ຄົນລາວເຮົາມັກງ່າຍ ມັກເສີຍ. ເລື່ອງການເສີຍ ເລື່ອງການມັກງ່າຍນັ້ນ ກາຍເປັນການເສຍປຽບ ພີ່ນ້ອງ ກາຍເປັນການເສຍປຽບ. ຊຸດນີ້ຂ້າພະເຈົ້າເປີດໂປງຈຳທັບ ພີ່ນ້ອງ. ມັນຫວັງບັກດຽວກັນ ບັກຄຳຜຸຍ ມະນີແສງ ກັບບັກໜ້າຈືດ ມັນຈັບມືຖືແຂນກັນຢູ່ການາດາກັບອາເມລິກາ ໄປຫາທູດຢູ່ວໍຊິງຕັນ ພີ່ນ້ອງ. ເອົາທູດມາການາດາ ຂ້າພະເຈົ້າຈັດການ. ມັນຊິຕັ້ງປ້າຍໃສ່ ຂ້າພະເຈົ້າເອົາອອກຈາກປ້າຍ ປ້າຍອອກຈາກວັດ. ມັນພະຍາຍາມເຕັມທີ່ ເຮັດໜ້າດ້ານໜ້າມຶນ ໃຊ້ອິດທິພົນ ໃຊ້ເງິນ ໃຊ້ບາລະມີໃນສັງຄົມລາວ ເຊື່ອມຊຶມກັບສັງຄົມລາວ ຫຼອກລໍ້ຕົວະຍົວະ ຍຸຍົງປຸກປັ່ນ. ດຽວນີ້ແມ່ນຫຍັງອີກບາດນີ້? ເຮັດຫຍັງອີກ? ຕັ້ງແຕ່ກ່ອນ ມີການເຟສຕິວັລທຸກປີ ມີການຈັດກິລາ. ດຽວນີ້ມັນບອກວ່າໃຜໄປຫຼິ້ນກິລາໃນວັດ ເຫັນບໍ່? ມັນສ້າງແບ່ງແຍກໄດ໋. ມີບໍ່ກົດໝາຍ? ມີບໍ່ກົດໝາຍປະເທດການາດາວ່າ ຫ້າມເຈົ້າໄປຫຼິ້ນກິລາໃນວັດ? ຖ້າຜູ້ໃດໄປຫຼິ້ນກິລາໃນວັດ ຕັດອອກ ບໍ່ໃຫ້ຫຼິ້ນໃນທີມ ມັນບອກ. ນີ້ ສະບາຍດີທ່ານທິບ ພອນໄຊເນາະ. ຕັດກິລາອອກ ບໍ່ໃຫ້ຫຼິ້ນໃນວັດ ບໍ່ໃຫ້ໄປໃກ້ວັດ ມັນເຮັດພຸ້ນນາ. ພວກລາວແດງນີ້ມັນແຊກແຊງບໍ່ແມ່ນທຳມະດາ. ມັນຢູ່ເບື້ອງຫຼັງ ມັນຍຸຍົງປຸກປັ່ນ ເປັນຜົນກະທົບ ເປັນຜົນສະທ້ອນ ທັງລາວນອກ ທັງລາວໃນ ທັງໃນປະເທດ. ໃນປະເທດກໍເຮັດໃຫ້ພວກທີ່ວ່າທັກທ້ວງຕໍ່ວ່າຕໍ່ຂານມັນໄປປະເທດບໍ່ໄດ້. ມັນຂົ່ມຂູ່ຍາດຕິພີ່ນ້ອງ, ມັນຂົ່ມຂູ່ຊີວິດ ແລະ ຊັບສິນຂອງພວກເຮົາ. ໃນຕ່າງປະເທດ ພວກເຮົາກໍມີອັນຕະລາຍ, ມັນຂົ່ມຂູ່ເຖິງຈະເອົາຊີວິດ. ດັ່ງນັ້ນ ຄົນພວກນີ້ເປັນຄົນບໍ່ດີ, ຄົນພວກນີ້ເປັນຄົນອັນຕະລາຍຕໍ່ໂລກ, ຄົນພວກນີ້ເປັນອັນຕະລາຍຕໍ່ເສລີພາບ, ຄົນພວກນີ້ເປັນອັນຕະລາຍຕໍ່ປະຊາທິປະໄຕ ແມ່ນບໍ່ທ່ານເຄຊີ? They are very dangerous to our freedom, our liberty, our democracy, our life ພີ່ນ້ອງ. ດັ່ງນັ້ນພີ່ນ້ອງ ມັນອັນຕະລາຍທີ່ສຸດ, ມັນອັນຕະລາຍທີ່ສຸດ. ດັ່ງນັ້ນພວກທ່ານຢ່າເສີຍ. ແມ່ນແລ້ວ, ຮ່ວມມືກັນທຳໜ້າທີ່ຂອງເສລີພາບຂອງເຮົາເອງ. ຂ້າພະເຈົ້າພາໝູ່ເຮັດແລ້ວ ໃນປະເທດການາດາແມ່ນຂ້າພະເຈົ້າ. ຂ້າພະເຈົ້າປະກາດມານານແລ້ວ. ຂ້າພະເຈົ້າຕໍ່ສູ້ຄົນດຽວ, ເລີ່ມຕົ້ນເປັນຄົນດຽວ, ແຕ່ຕອນນີ້ໄດ້ກຳລັງໃຈຈາກລູກຫຼານນ້ອງນຸ່ງຫຼາຍຄົນ, ໄດ້ກຳລັງໃຈຈາກລັດຖະບານການາດາເຂົາ. ເຂົາບອກວ່າເຈົ້າບໍ່ຕ້ອງຢ້ານ, ແມ້ແຕ່ເຈົ້າຄົນດຽວ ລັດຖະບານກໍປົກປ້ອງ, ເພາະວ່າເຈົ້າຢູ່ໃນທາງຖືກ.